ສະບາຍດີເນາະ, ມື້ນີ້ກໍຖືວ່າໄປງານໜ້ອຍໜຶ່ງເນາະ, ໄປງານໜ້ອຍໜຶ່ງ ກໍມັນກໍມີອັນໜຶ່ງ ພິທີທາງສາສະໜາວ່າຊັ້ນຊະເນາະ, ກໍພິທີອັນ ມັນກໍມີໄຫວ້ພະ ຮັບສິນຮັບພອນວ່າຊັ້ນເນາະ. ກໍມີຜູ້ໜຶ່ງຜູ້ເຖົ້າ ລາວກໍເລີຍມາຖາມເນາະ, ເພາະວ່າຂ້າພະເຈົ້າກໍໃນນາມຜ່ານມາກໍເປັນອາຈານວ່າຊັ້ນເນາະ, ເປັນອາຈານເກົ່າ. ລາວກໍມາຖາມເລື່ອງສິນເລື່ອງຫຍັງນີ້ແຫຼະເນາະ, ແຕ່ວ່າລາວກໍມາຖາມສິນນັ້ນ ຂໍ້ທີຫ້າຫັ້ນ ສຸຣາເມລະຍະມັດຊະປະມາທັດຖານາ ເວລະມະນີສິກຂາປະທັງ ສະມາທິຍາມິ ຫັ້ນນະເນາະ. ເວົ້າໝົດຊະ ຂ້າພະເຈົ້າເອງໃນນາມເປັນອາຈານນີ້ເນາະ, ແຕ່ວ່າກໍຢູ່ໃນເຊີງລັກສະນະວ່າ ເປັນຄົນຂ້ອນຂ້າງມັກເວົ້ານົວຫົວມ່ວນເນາະ, ປົນຕະຫຼົກເຮຮາໄປ. ລາວກໍບອກວ່າ ໂອ້ ອາຈານ ວ່າຊັ້ນ ອັນນ່າ ສິນຂໍ້ນີ້ນີ້ ໃຫ້ອາຈານລອງເວົ້າໃຫ້ຟັງເບິ່ງດູ. ເວົ້າງ່າຍໆ ກໍຖືວ່າແບບຄວາມໝາຍວ່າ ຢາກໃຫ້ແປໃຫ້ຟັງຫັ້ນແຫຼະເນາະ. ບາດນີ້ຂ້າພະເຈົ້າກໍແປໂລດວ່າ ສຸຣາເມລະຍະ ນີ້ແຫຼະ, ເພາະລາວກໍຊິບໍ່ຮູ້ເນາະ, ແຕ່ວ່າຂ້າພະເຈົ້າເອງກໍແປຢູ່ໃນລັກສະນະເປັນການຕະຫຼົກເຮຮາ ເພື່ອຄວາມມ່ວນຊື່ນເນາະ, ເພື່ອເປັນການບັນເທີງກໍບໍ່ແມ່ນວ່າຊັ້ນເນາະ, ກໍເພາະບໍ່ຢາກໃຫ້ຄົນໃດຄົນໜຶ່ງຫັ້ນແບບໂສກສັນພັນນະນາ ໂສກເສົ້າເຫງົາໃຈວ່າຊັ້ນຊະ. ກໍເລີຍແປວ່າສຸລາ ເພິ່ນໃຫ້ກິນເປັນໄລຍະໄລຍະເນາະ. ລາວວ່າ ໂອ້ ແມ່ນແລ້ວເນາະ, ລາວກໍວ່າແນວເນາະ, ຄັນກິນຫຼາຍເຂົາກໍຊິມັດຊະເນາະ. ຂ້າພະເຈົ້າເວົ້າສູ່ລາວຟັງນະ, ຄັນກິນຫຼາຍເຂົາກໍຊິມັດຊະ. ແລ້ວກໍ ສຸຣາເມລະຍະມັດຊະປະມາ ແລ້ວເຂົາກໍຊິປາໜີ ຄັນໄປກັບໝູ່ນະ. ມັດຊະປະມານະ ປະໜີເດ້, ເຂົາຊິປະເຈົ້າຢູ່ຄົນດຽວ, ເຂົາຊິບໍ່ຖ້າເຈົ້າເດ້. ຄວາມໝາຍ ໂອ້ ແມ່ນຫວາລາວວ່າ. ລາວກໍຄືວ່ານັ້ນ ລາວກໍ ລາວບໍ່ຮູ້ລາວວ່າຂ້າພະເຈົ້າເປັນຄົນແບບອັນມ່ວນຊື່ນຕະຫຼົກເຮຮານະເນາະ. ທັດຖານາເວລະມະນີສິກຂາປະທັງ ສະມາທິຍາມິ. ທັດຖານາເວ ວ່າເຈົ້າຍ່າງເຈົ້າກໍຊິເຊລະ ກໍວ່າຊັ້ນນະເນາະ. ທັດຖານາເວລະມະນີສິກຂາປະທັງ ເມົາຫຼາຍກໍຊິກົ້ນຂີ້ຖັງ ວ່າຊັ້ນ. ໂອ້ ລາວກໍວ່າ ມັນແມ່ນອີ່ຫຼີໃດ໋ ລາວກໍວ່າເນາະ, ແຕ່ວ່າລາວບໍ່ຮູ້ຄວາມໝາຍຫຍັງນະຂອງມັນເນາະ ນະ. ບາດນີ້ສະມາທິຍາມິ ສະມາທິຍາ ຍ່າງເຊຊ້າຍເຊຂວາ ເຫັນໃຜກໍຫ້ວຍ ບໍ່ໃຫ້ວ່ານະ ນົບມືຈໍ້ກໍຈໍ້ກໍໃສ່ຜູ້ນັ້ນຜູ້ນີ້. ສຳມາຄາລະວະເດ້. ຜູ້ໃດກໍຄືລູກຄືຫຼານຕົວເອງເບິດ ວ່າຊັ້ນຊະເນາະ. ຂ້າພະເຈົ້າກໍເວົ້າຢູ່ໃນເຊີງທີ່ວ່າມ່ວນຊື່ນເນາະ, ກໍບໍ່ແມ່ນວ່າຊິໄປລົບຫຼູ່ຫຍັງຕ່າງໆເນາະ, ຄົນສິນຄົນທຳເນາະ. ຂ້າພະເຈົ້າກໍເຄີຍຢູ່ໃນວັດວາສາສະໜາ ກໍເປັນເວລາດົນວ່າຊັ້ນເນາະ, ໄດ້ສຶກສາພະທຳຄຳສອນຂອງອົງສຳມາສຳພຸດທະເຈົ້າເນາະ. ກໍຖືວ່າຫຼາຍປີຫຼາຍພັນສາສົມຄວນວ່າຊັ້ນເນາະ, ກໍຖືວ່າກໍຮູ້ຢູ່ຈຳນວນໜຶ່ງ. ກໍຄືວ່າແບບມັນກໍຫຼາຍເນາະ, ເພິ່ນເອີ້ນວ່າ 84,000 ພະທຳມະຂັນເນາະ. ຂ້າພະເຈົ້າກໍບໍ່ມີຄວາມສາມາດທີ່ຈະຮູ້ເບິດເນາະ. ອັນນີ້ກໍຖືວ່າເປັນພຽງແຕ່ຄຳຕະຫຼົກເຮຮາເນາະ, ບໍ່ໃຫ້ໃສ່ໃຈ ບໍ່ໃຫ້ໃສ່ວ່າເປັນສິ່ງທີ່ອັນນ່າໝິ່ນປະໝາດຄົນສິນຄົນທຳ ບໍ່ແມ່ນແນວນັ້ນເນາະ, ບໍ່ແມ່ນມີເຈດຕະນາແນວນັ້ນນະ, ເພື່ອເປັນການມ່ວນຊື່ນ. ຢາກໃຫ້ຜູ້ເຖົ້າຄົນນັ້ນນະ ເພິ່ນກໍແກ່ກວ່າຂ້າພະເຈົ້າຢູ່ເນາະ ເພາະວ່າຂ້າພະເຈົ້າເອງກໍຊິຢູ່ໃນ 6 ປາຍໜ້ອຍໜຶ່ງ ເພິ່ນກໍຊິປະມານ 7 ນີ້ແຫຼະ ເພິ່ນຜູ້ນັ້ນນະ. ແລ້ວກໍ ໂອ້ ແມ່ນຄວາມອາຈານ ວ່າຊັ້ນ ເພິ່ນກໍວ່າເນາະ ອາຈານເວົ້າຖືກເດ້ ວ່າຊັ້ນ ລາວກໍວ່າຊັ້ນ ກໍຊິມີປະມານນີ້ເນາະ ໂອເຄ.